ມາ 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 ໃຜທີ່ຢາກລົງທຶນໃນຫຸ້ນຄຣິບໂຕ ທອງຄຳ ນະປັດຈຸບັນນີ້ເນາະ ມາ ດຽວຂ້ອຍແຈກເທັກນິກຟຣີໃຫ້. ໃຜທີ່ມັກສາຍພອດຊິງເນາະ ໃຊ້ທາມເຟຣມ 1 ນາທີ ເກັງກຳໄລຢູ່ທີ່ 95% ເນາະ ຂອງການອອກອໍເດີຕໍ່ໜຶ່ງຄັ້ງເນາະ. ມາ ດຽວແຈກວິທີໃນການເຂົ້າໃຫ້ເນາະ. ໃນຄວາມສ່ຽງມີແຕ່ພຽງສູງສຸດເນາະ 5% ເທົ່ານັ້ນ, ວິນເຣດກິນຂາດ 95%. ຖ້າວ່າສົນໃຈເນາະ ຖິ້ມ 1 ໄວ້ເລີຍເນາະ. ແລ້ວກໍໃຜທີ່ມັກໃນການເກັງກຳໄລໃນສ່ວນຂອງລາຄາແບບໃຊ້ເປັນທາມເຟຣມ 5 ນາທີ 30 ນາທີ 1 ຊົ່ວໂມງເນາະ ກໍມີໃຫ້ເຊັ່ນກັນເນາະ ສຳລັບເທັກນິກແລ້ວກໍແນວທາງເນາະ. ເຊິ່ງໃນໂຕ 1 ຊົ່ວໂມງເນາະ 30 ນາທີນີ້ກໍຄືຄວາມສ່ຽງນີ້ແທບຈະບໍ່ມີເລີຍເນາະ ແທບຈະບໍ່ມີເລີຍເນາະ. ພຽງແຕ່ເຈົ້າຈະໄດ້ເສຍເວລາເຝົ້າກຣາຟໜ້ອຍໜຶ່ງເນາະ ໃນການເກັງກຳໄລໃຫ້ກັບໂຕຂອງເຈົ້າເນາະ ກິນຂາດໄປເລີຍເນາະ. ແລ້ວໃຜທີ່ມັກໃນການເກັງກຳໄລເນາະ ກິນກຳໄລສ່ວນຕ່າງເນາະ ກໍຄືຊື້ໃນລາຄາທີ່ຕ່ຳ ແລ້ວກໍຂາຍໃນລາຄາທີ່ສູງເນາະ. ເຊິ່ງໃນປັດຈຸບັນນີ້ເນາະ ໃນສ່ວນຂອງລາຄາທອງຄຳເນີ້ຍ ຂຶ້ນຫ່າງກັນມື້ໜຶ່ງເນີ້ຍ 2 ຫາ 3 ພັນເລີຍເນາະ. ບາງມື້ບໍ່ຂຶ້ນແທ້ໆ ຈະຂຶ້ນຫ່າງກັນຢູ່ທີ່ 1,000 ເນາະ. ສະແດງວ່າໃນການກໍລະນີທີ່ 1,000 ເນີ້ຍ ຖ້າວ່າເຈົ້າລົງທຶນດ້ວຍງົບເນາະ ຫຼືວ່າບໍລິຫານເນາະ ຄືຕົວຢ່າງວ່າລົງທຶນດ້ວຍງົບຢູ່ທີ່ 3,000 ຫຼຽນເນາະ 3,000 ຫຼຽນເນາະ ມື້ໜຶ່ງເນີ້ຍເຈົ້າຈະໄດ້ກຳໄລຢູ່ທີ່ 200 ປາຍຫຼຽນເລີຍ. ຖາມວ່າ 3,000 ຫຼຽນນີ້ສູງບໍ່? ຄ່ອນຂ້າງສູງເນາະ ແຕ່ວ່າເຮົາລົງຕ່ຳກວ່ານັ້ນກໍໄດ້. ແຕ່ໂຕນີ້ນີ້ຄວາມສ່ຽງ 0% ເນາະ. ຖ້າວ່າມີງົບສ່ຳໃດສ່ຳໜຶ່ງເນາະ ຫຼືວ່າພ້ອມທີ່ຈະລົງທຶນເນາະ ແນະນຳໃຫ້ການເກັບກຳໄລສ່ວນຕ່າງນີ້ກິນຂາດເລີຍເນາະ. ເຊິ່ງຈະດີກວ່າທອງຄຳໜ້ອຍໜຶ່ງ ແລ້ວກໍຫຸ້ນໜ້ອຍໜຶ່ງເນາະ ເພາະວ່າດຽວນີ້ຄຣິບໂຕຄົນໃຫ້ຄວາມສົນໃຈເປັນຈຳນວນຫຼາຍເລີຍ. ໃຜທີ່ມັກກຳໄລແບບຣຽວທາມ ສ້າງກຳໄລໄດ້ໄວເນາະ ແນະນຳເລີຍວ່າ 5 ນາທີ 1 ຊົ່ວໂມງ ແລ້ວກໍການກິນກຳໄລສ່ວນຕ່າງ ນະປັດຈຸບັນນີ້ນີ້ຖືວ່າຕອບໂຈດເນາະ. ຄືຂ້ອຍທຸກມື້ນີ້ກະເກັງກຳໄລສ່ວນຕ່າງເນາະ ອາດຈະລົງທຶນຫຼາຍໜ້ອຍໜຶ່ງເນາະ. ບາງລັອດກໍຈະອອກຢູ່ທີ່ພັນ 2,000 ເນາະ ກຳໄລຮອບລະ 100 200 ແທບວ່າຈະບໍ່ໄດ້ເຮັດຫຍັງເລີຍເນາະ ມີແຕ່ວ່ານັ່ງເບິ່ງກຣາຟຕາກແອຢູ່ຫ້ອງ ກະຊິວໆແລ້ວເນາະ. ອັນນີ້ເວົ້າໃນນາມທີ່ເຮົາມີປະສົບການເນາະ ແຕ່ຖ້າວ່າບໍ່ມີປະສົບການ ຂ້ອຍກໍພ້ອມທີ່ຈະແບ່ງປັນໃຫ້ເນາະ. ໂຕນີ້ເນາະ ແນະນຳເນາະ ຫຼືວ່າຊີ້ແຈງກ່ຽວກັບວິທີເນີ້ຍ ດ້ວຍຄວາມຮັກຄວາມແພງເນາະ ໃນສາຍເທຣດເດີຄືກັນເນາະ ຫຼືວ່າໃຜທີ່ກຳລັງຢາກຫາເງິນເນາະ ໂດຍທີ່ວ່າບໍ່ໄດ້ມີຄ່າໃຊ້ຈ່າຍໃດໆທັງສິ້ນເນາະ. ຖ້າວ່າຢາກຈະລອງສຶກສາ ຢາກຈະລອງຫາເງິນໃນທາງການເທຣດ ຫຼືໃນທາງຄຣິບໂຕ ໃນການຖືຫຸ້ນເນາະ ທີ່ວ່າປ່ຽນແປງຍອດເງິນຂອງຕົນເອງເນາະ ໃຫ້ເຕີບໂຕຈາກຈຸດທີ່ວ່າເຮົາມີເນາະ ກະຖືວ່າສາມາດເຂົ້າມາແລກປ່ຽນບົດຮຽນກັບຂ້ອຍໄດ້ເນາະ. ແລ້ວກໍໂດຍສະເພາະຫຸ້ນ ຖ້າເຈົ້າມີແຜນຢາກຖືຄອງໄວ້ 10 ປີ ໃນຕອນນີ້ເຈົ້າຢູ່ທີ່ອາຍຸ 20 ຫາ 30 ປີເນາະ ແລ້ວອີກ 10 ປີ ເຮົາມີເງິນຢູ່ທີ່ 100 ລ້ານກີບ ຫຼືວ່າ 50 ລ້ານກີບເນາະ ໃນຫຸ້ນບໍລິສັດທີ່ເຈົ້າລົງທຶນ ຕົວຢ່າງວ່າ ເອັນວີເດຍເນາະ ເອັນວີເດຍບໍ ຫຼືວ່າໃນສ່ວນຂອງກູເກີນບໍເນາະ. ຖ້າທຽບໃສ່ໃນສ່ວນຂອງກູເກີນນີ້ ຂ້ອຍເຊື່ອວ່າໃນອີກ 10 ປີຂ້າງໜ້າ ເງິນຂອງເຈົ້າມັນຈະເຕີບໂຕຂຶ້ນຢູ່ທີ່ 10 ເທົ່າເລີຍ. ເປັນຫຍັງເນາະ ຂ້ອຍຈຶ່ງວ່າມັນຈະກ້າເຕີບໂຕເຖິງ 10 ເທົ່າໄດ້? ເພາະຫຼາຍໆຄົນບໍ່ສາມາດທີ່ຈະຄິດເອງໄດ້ໂດຍອໍໂຕ້ເນາະ ຫຼືວ່າບໍ່ສາມາດທີ່ຈະຄິດເອງທຸກໆມື້ໄດ້ເນາະ. ຖ້າວ່າໃນຂໍ້ມູນທີ່ເຮົາຕ້ອງການເນາະ ທີ່ໝາຍເຖິງອໍໂຕ້ນີ້ເນາະ ທີ່ເຮົາຕ້ອງການເນີ້ຍ ບໍ່ສາມາດທີ່ຈະແບບຄິດອອກມາຣັນໄດ້ແບບ ໄດ້ຕາມຄວາມຕ້ອງການເນາະ ຫຼືວ່າໃນອໍໂຕ້ທີ່ຕົນເອງຕ້ອງການໄດ້ເນາະ ສ່ວນຫຼາຍຈະເພິ່ງກູເກີນ ເຖິງເອໄອເນາະ. ສະນັ້ນເນາະ ບວກກັບຄົນຕ້ອງການຢູ່ເລື້ອຍໆເນາະ ຜົນກຳໄລຂອງບໍລິສັດມັນຈະເຕີບໂຕ ແລ້ວເວລາທີ່ເຈົ້າຖືຫຸ້ນ ຫຼືວ່າເປັນສ່ວນໜຶ່ງເນາະ ໃນການຖືຫຸ້ນ ເຈົ້າຈະກິນກຳໄລແບບກິນຂາດເລີຍເນາະ. ມີເງິນຫຼາຍກໍບໍ່ເທົ່າກັບລົງທຶນເກັ່ງເນາະ ເຮັດເປັນກໍບໍ່ເທົ່າກັບລົງທຶນເກັ່ງ.